7 ປີໄດ້ຫຍັງແດ່ເນາະ. ສຳລັບຄລິບນີ້ຂ້ອຍກະຊິມາເລົ່າປະສົບການການເຮັດຢູທູບປະມານ 7 ປີເຕັມໆ ເຮົາໄດ້ຫຍັງແດ່ເນາະ. ກໍຄືອັນນີ້ມັນຂຶ້ນກັບຊ່ອງຂ້ອຍເອງເນາະ. ກໍຄືຄລິບນີ້ຊິມາເລົ່າວ່າ ຂ້ອຍເຮັດ 7 ປີນີ້ ຂ້ອຍເຮັດແບບໃດ ແລ້ວໃຊ້ເວລາ 7 ປີນີ້ໄດ້ຫຍັງແດ່ ເປັນຫຍັງຄືບໍ່ໄດ້ຄືຊ່ອງອື່ນເນາະ. ສຳລັບຊ່ອງຂ້ອຍ ຂ້ອຍສ້າງຂຶ້ນໃນປີ 2019 ປັດຈຸບັນກໍໄດ້ 7 ປີ ຄືປີ 2026 ເນາະ. ແຕ່ວ່າເປັນຫຍັງຂ້ອຍຈຶ່ງບໍ່ໄດ້ເງິນ? ຄືວ່າຊ່ອງບໍ່ໃຫຍ່ບໍ່ໂຕຄືຄົນຊ່ອງຄົນອື່ນ ເພິ່ນໃຊ້ເວລາ 7 ປີເນາະ ໄດ້ແຕ່ຄົນຕິດຕາມ ໄດ້ຜູ້ຊົມເນາະ. ຄືແລກໆ ການເລີ່ມຕົ້ນເຮັດຢູທູບຂອງຂ້ອຍນະ ຄືຕອນຂ້ອຍຮຽນ ເອົາເລົ່າແຕ່ເລີ່ມຕົ້ນເນາະ ແລກໆນະ ກໍຄືຂ້ອຍໄປຮຽນຢູ່ຫວຽດນາມເນາະ ຮຽນ ຕອນນັ້ນກໍຮຽນແກມພາສາເນາະ. ຮຽນແກມພາສາກໍໄດ້ປະມານເຄິ່ງປີເນາະ ກໍເລີຍແບບບໍ່ໄດ້ເຮັດຫຍັງຫັ້ນນະ ມັນວ່າງໆແດ່ ກໍ ໂອ້ ຄິດເຮັດຢູ່ຊ່ອງຢູທູບ. ຫຼັງຈາກສ້າງແລ້ວປະມານສັກພັກໜຶ່ງແລ້ວ ກໍລອງເຮັດ ເຮັດໄປເຮັດມາ ເຮັດໄປເຮັດມາ ຊ່ວງນັ້ນມັນກະມີຄົນຕິດຕາມຢູ່ໃດ໋ເນາະ ມີຄົນຕິດຕາມປະມານ 100 ຄົນ 200 ຄົນນັ້ນແຫຼະ. ເຮັດໄປເຮັດມາ ເຮັດໄປເຮັດມາ ກໍມີຄົນເບິ່ງປະມານ 50 ວິວ 60 ວິວ ຈົນຜ່ານກົດເນາະ ກໍຄືຜ່ານກົດຢູທູບ ຜ່ານກົດມີຜູ້ຕິດຕາມ 1000 ຄົນ ແລ້ວກໍຜ່ານ 4000 ຊົ່ວໂມງເນາະ ແລ້ວກໍສະໝັກການສ້າງລາຍໄດ້ເນາະ ສ້າງລາຍໄດ້ໄດ້ແລ້ວ ແລ້ວກະສະໝັກແອັດເຊນເນາະ. ບາດນີ້ຫຼັງຈາກໄດ້ຮັບ ຫຼັງຈາກສ້າງແອັດເຊນແລ້ວ ຮອດ 10 ຫຼຽນມັນຈຶ່ງໃຫ້ເງິນເນາະ ໃຫ້ມັນສົ່ງປິນມາຫັ້ນນະ ປິນເພື່ອຮັບເງິນຫັ້ນເນາະ. ແລ້ວກໍເຮັດ ຫຼັງຈາກນັ້ນມັນບໍ່ມີຄົນຕິດຕາມເລີຍເນາະ. ຂ້ອຍເຮັດ ມັນ ຂ້ອຍບໍ່ເອົາຈິງເອົາຈັງກັບມັນຫັ້ນນະ ຂ້ອຍບໍ່ເຮັດເອົາຈິງເອົາຈັງ ຂ້ອຍເຮັດໄປເຮັດມາ ຂ້ອຍຖ່າຍຄລິບໄປລອຍໆ ມັນບໍ່ມີຄອນເທັນຫຍັງເນາະ. ຂ້ອຍເຮັດແບບລອຍໆ ລອຍໆໄປ ເຮັດ ເອົາງ່າຍຄືຖ່າຍ ເອົາຈັບກ້ອງມາກໍຖ່າຍຕົວເອງໄປ ກໍຖ່າຍແບບໄປ ຖ່າຍໄປຖ່າຍມາ ໄປນີ້ໄປນັ້ນນະ ແລ້ວກໍບໍ່ມີຄົນເບິ່ງຄົນຫຍັງ ເຂົາກໍບໍ່ຢາກເບິ່ງ ມັນຖ່າຍມັນບໍ່ໄດ້ຄຸນນະພາບນີ້ນະ. ກໍຄືມາບັດນີ້ຍອດວິວຫຼຸດລົງ ຫຼຸດລົງເນາະ ກະ 10 ວິວໄປຊັ້ນ 5 ວິວເນາະ ກໍເລີຍບໍ່ມີຄົນເບິ່ງ. ຈົນຮອດປັດຈຸບັນນີ້ມັນກໍເລີຍແບບທໍ້ເນາະ ຮູ້ສຶກວ່າເຮັດຢູທູບມາ 7 ປີນີ້ມັນແບບ ເຮົາເຮັດມາຫຼາຍຢ່າງເນາະ ກ່ຽວກັບຢູທູບຫັ້ນນະ. ຜູ້ໃດເຄີຍເຮັດຢູທູບປະມານ 2-3 ປີນີ້ຊິຮູ້ດອກ ຊິເຮັດຫຍັງແດ່ເນາະ. ແຕ່ວ່າຄືຂ້ອຍເຮັດຫັ້ນ 7 ປີແລ້ວ ແຕ່ວ່າມັນລອງຜິດລອງຖືກຫັ້ນນະ ຄືໄດ້ແຕ່ຜູ້ຕິດຕາມ 2000 ຄົນ ໃນເວລາ 7 ປີໄດ້ 2000 ຄົນ. ຄລິບຫຼາຍສຸດກໍຄື 100,000 ວິວ ໜ້ອຍສຸດ 0 ວິວເນາະ. ແຕ່ວ່າຄົນຕິດຕາມກໍບໍ່ຫຼາຍ ຮອດ 7 ປີນີ້ມັນ ບັດນີ້ມັນຊ່ອງບໍ່ເຕີບບໍ່ໂຕເນາະ. ແລ້ວໄດ້ເງິນ ຖາມວ່າໄດ້ ຕອນນີ້ໄດ້ເງິນບໍ່? ຍັງເນາະ ກໍຄືບໍ່ໄດ້ເງິນ ແບບວ່າມັນບໍ່ທັນຮອດ 10 ຫຼຽນນະເນາະ. ມັນຊິເປັນແບບວ່າເຮົາເຮັດແລ້ວມັນບໍ່ມີຄົນເບິ່ງນະເນາະ ເຮົາກໍທໍ້ເນາະ ທໍ້ບໍ່ຢາກເຮັດ. ເຮັດໄປເຮັດມາແລ້ວມັນຍອດວິວບໍ່ເກີນທຳອິດນີ້ ມັນເອົາງ່າຍໆຄືມັນຈັກມັນເປັນຈັ່ງໃດໃນຢູທູບເນາະ. ຄັນເຮົາ ອັນສຳຄັນອັນນັ້ນ ສຳລັບຜູ້ໃດຢາກເຮັດຢູທູບ ມັນຕ້ອງມີຄອນເທັນເນາະ ເຮັດຄອນເທັນກ່ຽວກັບຫຍັງ ແລ້ວກະເຮັດແບບໃດເນາະ ແລະເຮັດໃຫ້ໃຜເບິ່ງ ແລະເຂົາເບິ່ງແລ້ວເຂົາໄດ້ຫຍັງເນາະ ແບບນັ້ນເນາະ ຈຶ່ງຊິໄດ້ເງິນຄືເຂົາເນາະ. ເພາະວ່າຄືເຮົານີ້ບໍ່ແມ່ນຄົນໂດ່ງຄົນດັງ ມາແນະນຳໃຫ້ເນາະ ຄືເຮົານີ້ບໍ່ແມ່ນຄົນໂດ່ງຄົນດັງ ບໍ່ແມ່ນຄົນມີຊື່ສຽງເນາະ. ຄັນເຮົາເຮັດນີ້ ກະເຮັດໄດ້ສ່ຳນັ້ນແຫຼະ ມີແຕ່ລົງຄລິບສຳພາດກົດສ່ຳນັ້ນແຫຼະ. ແຕ່ວ່າໄດ້ເງິນບໍ່? ກະໄດ້ ແຕ່ວ່າມັນບໍ່ພໍກິນບໍ່ພໍໃຊ້ເນາະ. ເນາະ ມັນບໍ່ພໍກິນແລະພໍໃຊ້. ຄລິບໜຶ່ງ 100 ວິວ ສູງສຸດກໍ 1000 ວິວ 1000 ວິວກໍໄດ້ແຕ່ 1 ຫຼຽນ ສົມມຸດວ່າ ຫຼາຍສຸດກໍ 1 ຫຼຽນ ໄດ້ 1000 ວິວນະ. ແຕ່ວ່າໃນຄລິບໜຶ່ງໄດ້ 1 ຫຼຽນ ເຮົາຕ້ອງໄດ້ 10 ຄລິບຈຶ່ງໄດ້ 10 ຫຼຽນຊີ້ນະ 100 ຄລິບຈຶ່ງໄດ້ 100 ຫຼຽນເນາະ. ມັນກໍບໍ່ໄຫວແລ້ວນັ້ນເນາະ ມັນກໍສຸດທ້າຍນີ້ມັນບໍ່ພໍເນາະ. ຄັນວ່າຊິເຮັດ ເຮັດນີ້ມ່ວນ ໜຶ່ງນີ້ມ່ວນ ສອງນີ້ຄວາມມັກເຮົາເນາະ ເຖິງເຮົາມ່ວນ ເຖິງເຮົາມັກໃນດ້ານນີ້ ເອົາຊະ ກໍແນະນຳໃຫ້ເຮັດເນາະ. ຄັນວ່າ ຄັນຜູ້ໃດທີ່ວ່າຢາກເຮັດຢູທູບແລ້ວ ເຫັນທະເຍີທະຍານຕາມກະແສ ເຫັນເຂົາເຮັດ ເຫັນເຂົາໄດ້ເງິນ ຢາກເຮັດນຳເຂົານີ້ ກະແນະນຳບໍ່ຕ້ອງເຮັດກໍໄດ້ເນາະ. ຄັນເຮັດແລ້ວປັບ ແລ້ວເຫັນມັນບໍ່ເຕີບໂຕ ມັນບໍ່ໄປບໍ່ມາຫັ້ນນະ ກໍບໍ່ຕ້ອງເຮັດເນາະ. ເພາະວ່າຂ້ອຍລອງຜິດລອງຖືກມາ 7 ປີເນາະ ມັນບໍ່ໄດ້ເງິນ. ເຫັນຄົນອື່ນເນາະ ເຫັນບາງຊ່ອງເນາະ ຊ່ອງໃຫຍ່ໆ ເຂົາເຮັດມາໄດ້ 1 ເດືອນ 2 ເດືອນ ກະມີເງິນຫັ້ນນະ ແຕ່ຂ້ອຍບໍ່ໄດ້ ບໍ່ມີຄົນເບິ່ງ. ເພາະວ່າເປັນຫຍັງຄືບໍ່ມີຄົນເບິ່ງຂ້ອຍ? ເພາະວ່າຄອນເທັນບໍ່ໄດ້ຄຸນນະພາບເນາະ ການເຮັດແບບວ່າງ່າຍ ມັນບໍ່ແມ່ນແນວທາງຂອງເຮົາຫັ້ນນະ. ຄັນເຮົາໃນແນວທາງແບບໜຶ່ງ ເຂົາໃນແນວທາງແບບໜຶ່ງເນາະ ເຮົາຊິເຮັດມັນຄົນລະອັນນັ້ນ ມັນກໍບໍ່ໄດ້ເນາະ. ແຕ່ວ່າສະຫຼຸບແລ້ວກໍຄືຂ້ອຍເຮັດຢູທູບມາ 7 ປີ ຂ້ອຍໄດ້ແຕ່ຜູ້ຕິດຕາມ 2000 ຄົນ ແລ້ວກໍຜ່ານກົດ ເອົາງ່າຍຄືຜ່ານກົດຫັ້ນແຫຼະ ຜ່ານກົດຢູທູບ ໄດ້ສ້າງລາຍໄດ້ຈາກຢູທູບແລ້ວ ແຕ່ບໍ່ທັນໄດ້ເງິນ ຍັງບໍ່ທັນໄດ້ເງິນຕອນນີ້. ສຳລັບຜູ້ໃດຢາກເຮັດຢູທູບເນາະ ປຶກສາກ່ຽວກັບຢູທູບ ກໍສາມາດຄອມເມັນໄດ້ເນາະ ແຕ່ວ່າເຮົາຊິແນະນຳໃຫ້ ແຕ່ຢ່າເສຍຄ່ານາຍໜ້າຫຼາຍເນາະ. ກໍຄືຂ້ອຍເຮັດຢູທູບນີ້ ກໍຄືຖືກ ບາງຄົນກໍຖືກຫຼອກຖືກຫຍັງນີ້ແຫຼະ ຄືຂ້ອຍກໍເຄີຍຖືກເສຍເງິນຍ້ອນເນາະ ກໍຄືສ້າງແອັດເຊນບໍ່ ຫຼືສ້າງຊ່ອງຊີ້ເນາະ. ຖືກເຂົາແບບຢາກເອົາຊ່ອງຂ້ອຍຫັ້ນນະ ໄປຂາຍໃຫ້ເຂົາ ແລ້ວເຂົາໄປຂາຍຕໍ່ຊີ້ນະ. ຄືບາງຄົນຢາກເອົາຊ່ອງຂ້ອຍນີ້ມາ ຊ່ອງຈະເປັນແນວນີ້ແນວນັ້ນວ່າຊັ້ນ ມາຂ້ອຍຊິແກ້ໄຂໃຫ້ວ່າຊັ້ນ ເຈົ້າ ຄ່າຂ້ອຍເຮັດໃຫ້ນີ້ປະມານ 5 ລ້ານ 6 ລ້ານຈັ່ງຊີ້. ໂອ້ ຂ້ອຍວ່າມັນກໍແພງໂພດເນາະ ຫັ້ນນະ. ສຳລັບຜູ້ໃດຢາກເຮັດຊ່ອງຢູທູບໃໝ່ໆ ເລີ່ມຕົ້ນໃໝ່ ແມ່ນໃຫ້ແນະນຳໃຫ້ເບິ່ງໃນຢູທູບກ່ອນ ແລ້ວກໍຄືສ້າງອີເມວເນາະ. ຫຼັງຈາກສ້າງອີເມວແລ້ວ ສ້າງຊ່ອງເອງກ່ອນ ແລ້ວອັດລົງຄລິບ ອັດລົງຄລິບແລ້ວ ຄັນເຫັນເຮົາໄປໃນດ້ານນັ້ນ ແມ່ນເຮັດຕໍ່. ຄັນວ່າເຮັດແລ້ວ ເຮັດໄປເຮັດມາແລ້ວມັນບໍ່ມີທາງຊິເຕີບໂຕວ່າຊະ ກະຢຸດ ຢຸດ ບໍ່ເຮັດ ຫາເຮັດແນວໃໝ່ເນາະ. ຄັນບໍ່ແລ້ວບໍ່ຕ້ອງເຮັດ ຍົກເວັ້ນກໍລະນີທີ່ວ່າເຮົາມັກຮັກໃນດ້ານນີ້ ກໍຄືຫຼິ້ນເຟສບຸກ ຫຼິ້ນຕິກຕັອກ ແບບນັ້ນຫັ້ນໄດ້ເນາະ. ຄັນເອົາຈິງເອົາຈັງກັບມັນແລ້ວ ໂອ້ ທໍ້ ທໍ້ບໍ່ໄດ້ເນາະ. ຂ້ອຍເຮັດຢູທູບມາ ຂ້ອຍທໍ້ແຮງເນາະ ຕອນນີ້ເນາະ ທໍ້ແຮງ. ເອົາ ຈັ່ງໃດກໍຂໍຂອບໃຈເນາະ ຂໍຂອບໃຈທີ່ຮັບຊົມຮອດຈຸດນີ້ເນາະ. ຈັ່ງໃດກໍຂໍໃຫ້ຢູ່ດີມີແຮງເດີ ທີ່ຜູ້ໃດທີ່ເຮັດຢູທູບ ກໍຂໍໃຫ້ປະສົບຜົນສຳເລັດປັງໆເນາະ. ຂ້ອຍເຮັດຢູທູບມາ 7 ປີ ບໍ່ໄດ້ອີ່ຫຍັງເນາະ ບໍ່ໄດ້ອີ່ຫຍັງເລີຍ ໄດ້ແຕ່ປະສົບການ ຊິມາເລົ່າ ໄດ້ແຕ່ປະສົບການ ແຕ່ບໍ່ໄດ້ເງິນ.